ສະບາຍດີເນາະ ມື້ນີ້ບ່າວແກ້ວຢູ່ທີ່ວັດປ່າເພິ່ນດົງ ເມືອງຈຳພອນ ແຂວງສະຫວັນນະເຂດ. ມື້ນີ້ຢາກຂໍຮຽນເຊີນຍາດຕິພີ່ນ້ອງຢູ່ບ້ານໃກ້ບ້ານໄກ ຢາກຂໍຮຽນເຊີນມາງານຫຍັງພໍ່? ງານສົມໂພດພະ ທີ່ບ້ານໂພນດົກ ເປັນເຈົ້າພາບ ທີ່ພຸດ ເຈົ້າພາບ ມີຫຍັງຍັງຂາດເຫຼືອບໍ່? ອຸປະກອນ ຫຼືວ່າວັດສະດຸອີ່ຫຍັງຫັ້ນນະ ຍັງຕ້ອງການຫຍັງແດ່? ທີ່ຂາດກໍນ້ຳດື່ມແດ່ ດອກຟືນດອກໄຟແດ່. ຖ້າວ່າຜູ້ມີໃຈສັດທາ ມີໃຈບຸນນຳກັນກໍມາຮ່ວມກັນກໍໄດ້ ບໍ່ໄດ້ຫ້າມໄດ້ຫວງ ບຸນເປັນສັດທານຳກັນເບິດ. ເປັນ ຍັງຂາດຫຼາຍໆຢ່າງເນາະ. ໂດຍ ໂດຍ ຍັງຂາດຫຼາຍຢ່າງ ທັງນ້ຳ ທັງເງິນ ທັງຄຳຫັ້ນແຫຼະ. ຖ້າວ່າມາບໍ່ໄດ້ກໍໂອນໄດ້ເນາະ ທາງຈະຕິດຕໍ່ທາງເຈົ້າເຂດ ເຈົ້າອາວາດເພິ່ນໃຫ້ເນາະ. ໂດຍ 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 ໄດ້ມາແລ້ວ ໂດຍ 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 ເຈົ້າອາວາດເພິ່ນ ເຈົ້າອະທິການວັດ. ໂດຍ ໂດຍ ໝົດບໍ່? ກັບຍັງມີຫຍັງຜູ້ທີ່ຊິບໍລິຈາກນະ ໂຕຫຍັງ ວັດໂຮງທານ ໂຮງທານນະ ໂດຍ ໂດຍ ຫຼືວ່າຖ້າໃຜມີນ້ຳໃຈສັດທາ ຢາກຮ່ວມທານເປັນນ້ຳຂຽວ ນ້ຳແດງ ຫຼືວ່າເຂົ້າປຽກບໍ່ ຫຼື ນັ້ນແຫຼະ ຈັ່ງວ່າ ໂດຍ ໂດຍ ກາເຟ ເປັນກາເຟ ກາເຟ ສາດໝອນເນາະ ຍັງຂາດຫຼາຍຢ່າງ ທູບທຽນແມ່ນບໍ່? ໂດຍ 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 ເອົາ ໂອເຄເນາະ ໂດຍ ໂດຍ ຂໍຂອບໃຈ. ຕອນນີ້ເພິ່ນກຳລັງຕົບແຕ່ງເນາະ ພາບໂດຍລວມກໍໃກ້ຈະແລ້ວແລ້ວແຫຼະ ໝໍ້ໆເຂົ້າມາແລ້ວ ປະມານທີ 30 ເນາະ ເປັນຄ່ຳຄືນທີ 30 ເພິ່ນກໍໄດ້ຈັດງານສົມໂພດຂຶ້ນເນາະ. ຖ້າວ່າໃຜຢູ່ໃກ້ຢູ່ໄກຢາກມາຮ່ວມນ້ຳໃຈສັດທາກໍມາໄດ້ເດີ ຫຼືມາບໍ່ໄດ້ກໍສາມາດມອບເປັນປັດຈຸປັດໄຈໄດ້ ເປັນວັດຖຸສິ່ງຂອງຕາມທີ່ທາງບ້ານເພິ່ນຍັງຂາດເຂີນຢູ່ໄດ້ເນາະ. ເອົາບຸນນຳກັນເດີທຸກຄົນເດີ ຂໍຂອບໃຈ.